ະບາຍດີ. ວິດີໂອນີ້ເຮົາຊິມາແນະນຳວິທີການນຳໃຊ້ລະບົບ UniHealth ຂອງໜ່ວຍງານວິເຄາະເນາະ ຢູ່ພະແນກວິເຄາະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນເຮົາກໍໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາ. ຈາກນັ້ນເນາະ ກໍໃຫ້ກົດ ປ້ອນລະຫັດຜ່ານ ແລ້ວກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວເນາະ ໃຫ້ເຮົາເຂົ້າໄປປຸ່ມຢູ່ລາຍການຫ້ອງກວດວິເຄາະ ແລ້ວກໍລາຍການທີ່ຈະກວດເນາະ. ເມື່ອເຂົ້າມານີ້ເນາະ ເພື່ອບໍ່ໃຫ້ສັບສົນເນາະ ໃຫ້ເຮົາໄປເລືອກຢູ່ລາຍການສືບຕໍ່ນີ້ເນາະ ກໍຈະມີຫຼາຍລາຍການເນາະ. ດຽວນີ້ເຮົາຈະເລີ່ມຈາກການ Wait for start ຄືລໍຖ້າເລີ່ມການວິເຄາະນະ. ດຽວນີ້ເຮົາເລີ່ມການວິເຄາະຈະມີໜຶ່ງລາຍການນະ. ສະນັ້ນໃຫ້ເຮົາກົດເມົາສ໌ໃສ່ບ່ອນ check box ນີ້ນະ ແລ້ວກໍໃຫ້ກົດປຸ່ມເລີ່ມເນາະ. ເມື່ອເຮົາເລີ່ມໄດ້ແລ້ວນະ ເຮົາກໍຈະມາເລືອກອີກຄັ້ງຢູ່ປຸ່ມສືບຕໍ່ນີ້ ບ່ອນຢູ່ລາຍການ Analyzing ນະ. Analyzing ນີ້ກໍຄືຢູ່ຂັ້ນຕອນທີ່ກຳລັງວິເຄາະນະ. ລາຍການທີ່ເຮົາເລືອກນັ້ນນະ ກໍຈະເປັນລາຍການສຸດທ້າຍນະ ກໍຄື CBC 18 ດຽວນີ້ເຮົາຈະເລືອກນະ ເຮົາຕ້ອງໄດ້ເລືອກໃຫ້ເປັນ ເພາະວ່າຢູ່ພະແນກວິເຄາະຈະມີເຄື່ອງຈັກນະ ວ່າເຄື່ອງຈັກນັ້ນເປັນເຄື່ອງຈັກຂອງບໍລິສັດໃດນະ ທີ່ຈະວິເຄາະລາຍການນີ້ນະ. ດຽວນີ້ເຮົາຈະໃຫ້ເປັນ Innotech ນະ ແລ້ວກໍໃຫ້ກົດເມົາສ໌ໃສ່ນະ. ຫຼັງຈາກນັ້ນກໍໃຫ້ກົດໃສ່ປຸ່ມສຳເລັດນະ. ປຸ່ມສຳເລັດນີ້ກໍຄືໃຫ້ສຳເລັດຢູ່ລະບົບນີ້ ແລ້ວກໍໄປຄຳນວນຢູ່ເຄື່ອງຈັກນະ. ຫຼັງຈາກທີ່ກົດແລ້ວນະ ເຮົາຈະເຂົ້າມາຢູ່ລາຍການສືບຕໍ່ນີ້ອີກຄັ້ງໜຶ່ງນະ ກໍຄືເຮົາຈະເອົາເລືອກລາຍການ Wait for Approve ນະ. ຈາກນັ້ນກໍກົດສະແດງ ກໍຈະເປັນລາຍການນີ້ນະ. ຄືເມື່ອເປັນແບບນີ້ແລ້ວນະ ກໍໃຫ້ກົດເມົາສ໌ໃສ່ປຸ່ມ check box ນີ້ອີກເທື່ອໜຶ່ງນະ. ຖ້າວ່າເປັນຢູ່ຫ້ອງພະແນກວິເຄາະນະ ເຄື່ອງຈັກ ຫຼັງຈາກທີ່ເຄື່ອງຈັກເຮັດການວິເຄາະໝົດນະ ຜົນກໍຈະອອກມາຢູ່ເບື້ອງຂວາມືນະ ຢູ່ໃນລາຍການນີ້. ເອົາຕົວຢ່າງຕົວນີ້ ຕົວຢ່າງລາຍການນີ້ນະ ກໍຈະເປັນ text ແບບນີ້ມານະ ແລ້ວທ່ານໝໍກໍສາມາດຈະແກ້ໄຂນະ ສາມາດແກ້ໄຂຕາມທີ່ທ່ານໝໍວິເຄາະນະ. ແລ້ວກໍຢູ່ລາຍການທີ່ເຮົາກຳລັງວິເຄາະນີ້ນະ ດຽວນີ້ເຮົາບໍ່ໄດ້ມີເຄື່ອງຈັກ ກໍເລີຍບໍ່ໄດ້ອອກຜົນມານະ ແຕ່ວ່າເຮົາຈະເຮັດເປັນວິດີໂອເພື່ອໃຫ້ເຂົ້າໃຈເນາະ. ສະນັ້ນ ເມື່ອເຮົາເຂົ້າມາຢູ່ໜ້ານີ້ແລ້ວນະ ກໍດຽວນີ້ເຮົາຈະ ຜົນຍັງບໍ່ໄດ້ນະ ເຮົາກໍເອົາວິທີທີສອງນະ ກໍຄືການທີ່ເຮົາໄດ້ຜົນມານະ ຈາກເຄື່ອງຈັກທີ່ບໍ່ສາມາດອັດຕະໂນມັດນະ ເຮົາກໍໃຊ້ຜົນມາສະແກນເພື່ອເປັນປະຫວັດຂອງການກວດວິເຄາະນະ ເພື່ອສົ່ງຜົນໄປຫາທ່ານໝໍຢູ່ພະແນກປິ່ນປົວນະ. ສະນັ້ນເຮົາຈະກົດໃສ່ Attach File ນະ ປຸ່ມ Attach File. ຕໍ່ມາຄືໃຫ້ກົດໃສ່ປຸ່ມນີ້ນະ ປຸ່ມເອກະສານນີ້. ຫຼັງຈາກທີ່ໄດ້ມາເນີ້ຍ ເຮົາກໍໃຫ້ເລືອກໃສ່ໄຟລ໌ທີ່ເຮົາສະແກນມານະ ໄຟລ໌ທີ່ເຮົາສະແກນຈາກເຄື່ອງປຣິນເຕີມານະ ແລ້ວກໍກົດໃສ່ປຸ່ມ Open ນະ. ຈາກນັ້ນມາເຮົາກໍໃຫ້ກົດປິດສອງຕົວນີ້ນະ ກໍຈະໄດ້ຜົນຕົວນີ້ມານະ ເພື່ອສົ່ງເຂົ້າໄປຫາທ່ານໝໍ. ສະນັ້ນໃຫ້ເຮົາກົດປຸ່ມບັນທຶກ ແລະ ປິດນະ. ເມື່ອ Attach File ມານະ Open ມາ ກໍຈະເປັນລາຍການຂໍ້ມູນຢູ່ໃນນີ້ນະ ແລ້ວກໍເອົາເມົາສ໌ Double Click ໃສ່ກໍສາມາດເບິ່ງໄດ້ນະ. ເມື່ອເປັນແບບນີ້ນະ ເມື່ອໄດ້ແບບນີ້ມາແລ້ວນະ ທ່ານໝໍກໍສາມາດກົດເຊັນນະ ເພື່ອສົ່ງເຂົ້າໄປຫາ ຜົນນີ້ໄປຫາທ່ານໝໍປິ່ນປົວ ຢູ່ພະແນກປິ່ນປົວນະ. ແບບນີ້ກໍຈະ ໄດ້ແລ້ວນະ ລາຍການນີ້ກໍຈະຫາຍຈາກລາຍການທີ່ຈະຕ້ອງໄດ້ເຮັດຕໍ່ໄປນະ. ດຽວນີ້ເຮົາໄດ້ໄປແລ້ວນະ ກໍກົດປິດນະ ປິດໜ້າຕ່າງໄປນະ. ນີ້ກໍຄືຂັ້ນຕອນການນຳໃຊ້ລະບົບຂອງພະແນກວິເຄາະເນາະ ຂອງ